ແປດໜ່ວຍພັກເຊື່ອມຊຶມການອອກບັດ ມອບບັດແດງໃຫ້ສະມາຊິກພັກສົມບູນ. ຕອນເຊົ້າວັນທີ 5 ເດືອນເມສາ 2017 ທີ່ຜ່ານມາ ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຊື່ອມຊຶມເອກະສານວ່າດ້ວຍການອອກບັດ ມອບບັດໃຫ້ສະມາຊິກພັກສົມບູນ ຊຸດທີ 5 ຂອງເມືອງເຊໂປນ ໂດຍການເປັນປະທານຂອງສະຫາຍ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ ຮອງເຈົ້າເມືອງເມືອງເຊໂປນ, ສະຫາຍ ດຳລົງ ສົມພົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ເຂົ້າຮ່ວມມີບັນດາທ່ານເລຂາຄະນະໜ່ວຍພັກເຈັດໜ່ວຍ ໜຶ່ງຮາກຖານ ພ້ອມດ້ວຍສະມາຊິກພັກສົມບູນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດຂຶ້ນຜ່ານເອກະສານການເຊື່ອມຊຶມໃນຄັ້ງນີ້ຢ່າງເປັນທາງການ. ເອກະສານທີ່ນຳມາເຜີຍແຜ່ມີສາມເອກະສານຄື ເອກະສານມະຕິຕົກລົງພັກປະຊາຊົນປະຕິວັດລາວ ກົມການເມືອງສູນກາງພັກ ເລກທີ 33 ທັບ ກມສພ ວ່າດ້ວຍການອອກບັດມອບບັດໃຫ້ສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ, ເອກະສານພັກປະຊາຊົນປະຕິວັດລາວ ແລະ ຄະນະຈັດຕັ້ງສູນກາງພັກ ເລກທີ 071 ທັບ ຄຈສມ ວ່າດ້ວຍບົດແນະນຳກ່ຽວກັບການຈັດຕັ້ງຜັນຂະຫຍາຍມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການອອກບັດມອບບັດໃຫ້ສະມາຊິກພັກສົມບູນຂອງປະຊາຊົນປະຕິວັດລາວ ແລະ ເອກະສານພັກປະຊາຊົນປະຕິວັດລາວ ຄະນະຈັດຕັ້ງສູນກາງພັກ ເລກທີ 469 ທັບ ຄຈສພ ວ່າດ້ວຍບົດແນະນຳເພີ່ມເຕີມການຜັນຂະຫຍາຍວຽກງານອອກບັດມອບບັດໃຫ້ສະມາຊິກພັກສົມບູນ. ສຸດທ້າຍ ສະຫາຍ ວົງໄຊ ໄຊຍະຈັກ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເຍືອງທາງ, ເຊິ່ງສະຫາຍໄດ້ຮຽກຮ້ອງໃຫ້ບັນດາສະມາຊິກພັກທັງໝົດເຊື່ອມຊຶມກຳແໜ້ນກ່ຽວກັບມະຕິບົດແນະນຳ ນຳໄປຈັດຕັ້ງຜັນຂະຫຍາຍປະຕິບັດ ເຜີຍແຜ່ເຊື່ອມຊຶມໃຫ້ບັນດາສະມາຊິກພາຍໃນຫ້ອງການຂອງຕົນ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ, ປັບປຸງກໍ່ສ້າງສະມາຊິກພັກສົມບູນໃຫ້ກາຍເປັນສະມາຊິກພັກຜູ້ທີ່ດີເດັ່ນ, ສືບຕໍ່ປັບປຸງກໍ່ສ້າງໜ່ວຍພັກຂອງຕົນໃຫ້ກາຍເປັນໜ່ວຍພັກແຂງ, ຮູ້ນຳພາຮອບດ້ານໃຫ້ໄດ້ຫຼາຍສະໄໝ.